ອາລິດກໍໄຫ້ແທ້ໄຫ້ວ່າເນາະ ໂທມາຫາອາລິຕາ ອາລິຕາຕົກໃຈ ຄິດວ່າຜິດກັບຜົວເນາະ. ເຂົາກໍບໍ່ໄດ້ຄິດເຜື່ອໃຈໄວ້ວ່າມັນຊິເປັນແບບນີ້ຫັ້ນນະ. ເຂົາກໍໜ້າຈະໝັ້ນໃຈສຸດໆແຫຼະ ເຂົາຈຶ່ງໂພສລົງຫັ້ນເນາະ. ເຂົາຈ່າຍເງິນໄປ 90% ແລ້ວ. ບັດນີ້ມື້ອື່ນເຊົ້າມາໂທມາວ່າແບບ ບໍ່ໄດ້ໃຫ້ເຊົ່າເລີຍເດີ ຫຍັງຫັ້ນນະ. ເຮົາກໍຈົນແບບສະຕັນໄປເລີຍວ່າ ເອົ້າ ສິ່ງທີ່ກູວາງແຜນໄວ້ທັງເບິດເດຊັ້ນ ຊິເຮັດແນວໃດ? ຄືມາເວົ້າງ່າຍແທ້ ຄືມາແບບປີ້ນງ່າຍແທ້ຫັ້ນນະ. ເຮັດຕາມກຳລັງເຮົາຊິຊະ. ນີ້ ອັນນີ້ຮ້ານເຮົາ ອາລິດຊັອບນີ້ເດ້ ໜ້າຮ້ານນີ້ ກໍຈະເປັນແບບນີ້ ກະຈົກ ຂະໜາດຈ້າງໃຫ້ເຂົາອອກແບບຊື່ໆນີ້ຍັງເກືອບ 10,000 ບາດເລີຍເດ້ທຸກຄົນ. ແມ່ນ ເກືອບໝື່ນ. ຕອນນີ້ເຮົາກຳລັງຕັ້ງເສົາ ວັນທີ 22 ມື້ກີ້ນີ້ 3 ມື້ກ່ອນ ເຮົາໄດ້ຕັ້ງເສົາເດ້ ເສົາເອກເສົາໂທບໍ່ ເຂົາເວົ້າ. ງົບປະມານເທົ່າໃດຮ້ານ? ງົບ 5 6 ແສນ ບໍ່ເກີນ 6 ແສນ. ງົບເຄິ່ງລ້ານບາດ. ແມ່ນ. ຮາຍ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕາສາວຜົມຍາວເດີ. ຫຼັງຈາກມື້ບຸນຜ່ານມາ ເມື່ອວານນີ້ໄປຫຼິ້ນກໍໄດ້ມາເຮືອນໄວເນາະ ເພາະວ່າອັນມີວຽກ. ຄືອາລິຕານີ້ມີນັດກັບແມ່ນາງເນາະ ແມ່ນາງນັດວ່າໃຫ້ອາລິຕາຫັ້ນເຂົ້າມາໄລຟ໌ສົດ ແລະ ມັນເປັນມື້ຖັດໄປທີ່ຫຼັງຈາກມື້ບຸນຫັ້ນນະ ແລະ ບັດນີ້ອາລິຕາຊິບໍ່ໄດ້ພັກເລີຍ ກໍເລີຍວ່າມື້ຄືນນີ້ໄປຫຼິ້ນມາ ມາໄວເນາະ ບໍ່ໄດ້ຢູ່ດົນ ແລ້ວກໍມື້ນີ້ອາລິຕາກໍຕື່ນແຕ່ເຊົ້າ ເພື່ອຊິເຂົ້າມາເຊໂນ ມາຫາແມ່ນາງ ກໍໄດ້ເຂົ້າໄລຟ໌ສົດກັບແມ່ນາງແລ້ວລຽບຮ້ອຍເນາະ. ອາລິຕາກໍເປັນຄົນເວົ້າບໍ່ເກັ່ງຫັ້ນນະ ຖ້າເວົ້າແບບໄລຟ໌ສົດຫັ້ນຈະເວົ້າບໍ່ເກັ່ງ ແຕ່ຖ້າເວົ້າແບບຖ່າຍຄລິບຖ່າຍຫຍັງຫັ້ນ ຈະເກັ່ງອີກແບບໜຶ່ງເນາະ. ແຕ່ລະຄົນກໍມີຄວາມເກັ່ງແຕກຕ່າງກັນວ່າຊີ້ຊະ ຄືແມ່ນາງລາວເກັ່ງແບບການຂາຍເຄື່ອງຂາຍຂອງ ການເວົ້າຈາ ຄືໄລຟ໌ສົດມື້ນີ້ອາລິຕາເວົ້າປະມານ 10% ອີກ 90% ຫັ້ນມີແຕ່ແມ່ນາງເວົ້າເນາະ. ຫຼັງຈາກທີ່ໄລຟ໌ສົດແລ້ວລຽບຮ້ອຍ ອາລິຕາກໍໄດ້ອອກມາຫາອາລິສະຕາດີເນາະ ກໍຄືພີ່ສາວຂອງລາວເອງຄ່ະ. ຮາຍ ຂັບລົດຈ້າ ບໍ່ໄດ້ໃສ່ໜຶ່ງຊ່ອງ. ດຽວຈັ່ງຊິຖ່າຍອາລິດໃຫ້ເບິ່ງເນາະ. ຄືອາລິຕາໄດ້ມາແວະຫຼິ້ນນຳອາລິດແຫຼະ ຜູ້ດີເລີຍເນາະ. 2 ມື້ກ່ອນນີ້ອາລິດເພິ່ນໄດ້ຕັ້ງເສົາ ຕັ້ງເສົາເຮັດເຮືອນ ບໍ່ແມ່ນ ຫຍອກ ຕັ້ງເສົາທີ່ຈະເຮັດຮ້ານເປັນຂອງຕົວເອງຄັກແນ່. ເພິ່ນໄດ້ເຮັດຢູ່ດິນແມ່ຍ່າເພິ່ນ ແມ່ຍ່າເພິ່ນເອົາດິນແບ່ງດິນໃຫ້ເປີດຮ້ານ ເພາະວ່າຊ່ວງຫຼັງໆນີ້ອາລິດເພິ່ນໄດ້ມີບັນຫາເນາະ ມີບັນຫາກ່ຽວກັບການເຊົ່າຮ້ານ ທີ່ວ່າຢູ່ແຄມທາງໃນເຊໂນເຮົາເອງນີ້ແຫຼະ ທີ່ວ່າທັງໆທີ່ເຮົາຫັ້ນລົມກັນຄັກແນ່ ແລ້ວກໍຕົກລົງຄັກແນ່ ແລ້ວກໍຈ່າຍເງິນລຽບຮ້ອຍເດ້ ເອື້ອຍເຮົາກໍຖືກເນາະ. ເຮົາຈ່າຍຫຍັງແລ້ວລຽບຮ້ອຍ ມີແຕ່ຖ້າມື້ເຂົ້າຢູ່ ພາຍໃນອີກ 2-3 ມື້ນີ້ ເຮົາກໍຊິເກັບເຄື່ອງເກັບຂອງເຂົ້າໄປໃນຮ້ານເລີຍ ເພາະວ່າເຄື່ອງຂອງອາລິດຫັ້ນຊື້ມາໄວ້ ທີ່ວ່າຈະກຽມເປີດຮ້ານ ແບບພວກເປັນກັ່ງ ເປັນຂອງຕົກແຕ່ງຮ້ານຫັ້ນ ຊື້ແລ້ວລຽບຮ້ອຍທຸກຢ່າງເນາະ. ແຕ່ວ່າມັນມາພິກແບບໜ້າມືເປັນຫຼັງມືຫັ້ນນະ. ຄົນທີ່ວ່າເຮົາຕົກລົງວ່າເຮົາຈະເຊົ່າຫັ້ນ ເພິ່ນບອກວ່າບໍ່ໃຫ້ເຊົ່າແລ້ວ ທັງໆອີກ 3 ມື້ນີ້ກໍຊິໄປທາສີ ກໍຊິໄປຈັດຮ້ານແລ້ວ. ກໍເລີຍວ່າອາລິດກໍໄຫ້ແທ້ໄຫ້ວ່າເນາະ ໂທມາຫາອາລິຕາ ອາລິຕາຕົກໃຈຄິດວ່າຜິດກັບຜົວເນາະ ວ່າເຫຼືອໃຈວ່າເຂົາຫັ້ນຢູ່ຊື່ກໍບໍ່ໃຫ້ເຊົ່າ ແບບດື້ໆໄປເລີຍຫັ້ນນະ ທັງໆທີ່ເອົາເງິນເຮົາໄປເກືອບເບິດແລ້ວ ເຫຼືອອີກປະມານ 10% ນີ້ເຮົາຈ່າຍແລ້ວກໍເຂົ້າຢູ່ເລີຍ. ທຳອິດອາລິດເພິ່ນວ່າຢາກເຊັນສັນຍາໃຫ້ເປັນທີ່ຮຽບຮ້ອຍ ໃຫ້ມັນບໍ່ໃຫ້ມີຂໍ້ຂັດແຍ່ງ ຫຼືວ່າບໍ່ໃຫ້ເກີດເລື່ອງແບບຊີ້ຕາມມາ ແຕ່ວ່າທາງຮ້ານເພິ່ນກໍວ່າໝັ້ນໃຈວ່າ ບໍ່ເປັນຫຍັງ ບັດແລ້ວຈຶ່ງເຮັດກໍໄດ້ຊີ້ນະ. ແລ້ວບັດນີ້ມາປ່ຽນໜ້າມືເປັນຫຼັງມືເລີຍເນາະ ເຫຼືອໃຈແຮງ ແລ້ວກໍລົມກັບແມ່ຍ່າເພິ່ນເອງ ແລ້ວກໍອ້າຍເອື້ອຍນ້ອງທາງແມ່ຍ່າ ຫຼືວ່າປ້າໆເພິ່ນ ແມ່ຍ່າເພິ່ນກໍປອບໃຈອາລິດເນາະ ໃຫ້ອາລິດຫັ້ນເຮັດຮ້ານເອງ ຕັ້ງຮ້ານເອງເລີຍຊະ ມີຮ້ານເປັນຂອງຕົວເອງເລີຍຊະ ວ່າຊີ້ຊະ. ບໍ່ໄດ້ຈຶ່ງເລົ່າຮອດຄົນນະ. ໄປ ລົງໄປ ເລົ່າຄ່າວໆຊື່ໆໄດ້ນີ້ ຄ່າວໆຍາວ ທຸກຄົນຄືຊິບໍ່ເຂົ້າໃຈເນາະ ອາລິຕາກໍຈັກເວົ້າແນວໃດ ເວົ້າຄ່າວໆແຕ່ຍາວຢຽດ. ດຽວຊິມາໃຫ້ເບິ່ງ ເພິ່ນຕັ້ງຮ້ານຢູ່ເສັ້ນເຊໂນພອຍນີ້ທຸກຄົນ ຫຼືວ່າວົງວຽນເຊໂນ ທາງໄປຕະຫຼາດແລງ ຫຼືວ່າຕໍ່ໜ້າກັບທະນາຄານການຄ້າລາວເຮົາເນາະ. ນີ້ເສັ້ນນີ້ທຸກຄົນຄືຊິຮູ້ດີ ເພາະວ່າຜ່າໄປທາງນີ້ຊິເປັນທາງລົງປາກເຊ ຜ່າໄປທາງພຸ້ນເປັນຊາຍແດນ ຂຶ້ນມາທາງນີ້ແມ່ນເຂົ້າຕົວເມືອງສະຫວັນ ຫຼືວ່າທາງເມືອງວຽງຈັນເນາະ. ມາເບິ່ງກັນເລີຍ. ອັນນີ້ຈະເປັນດິນຂອງແມ່ຍ່າອາລິດ ເຊິ່ງວ່າຈະໄດ້ປຸກຕັ້ງຮ້ານເພິ່ນເນາະ. ນີ້ກໍເລີ່ມຕົ້ນແລ້ວເດ້ນີ້. ມາ ອະທິບາຍໜ່ອຍຄ່ະ. ສະບາຍດີ ອາລິດສາວຕາຕີບເດີ. ມື້ນີ້ງາມເປັນພິເສດເນາະ, ມື້ນີ້ແຕ່ງໜ້າແຕ່ງຕາແປກຕາແຮງໃນຮອບເດືອນກວ່າ. ແຕ່ລະເທື່ອຫັ້ນຕ້ອງໃສ່ຟິວເຕີໃຫ້ນາງ, ມື້ນີ້ບໍ່ຕ້ອງໃສ່ຟິວເຕີກໍໄດ້ເນາະ ເພາະວ່າປາກແດງຈັດ. ມື້ນີ້ຊິສຳພາດຫຍັງ? ນີ້ເຮົາມາຮອດ ຮ້ານ ເວົ້າດັງໆ ໜ່ອຍເດີ ກຳລັງ ປຸກສ້າງແລ້ວຕອນນີ້ນະ. ຢາກຖາມວ່າ ໃຫ້ເພິ່ນອະທິບາຍເອງຊະວ່າເລື່ອງເປັນມາແນວໃດຫັ້ນນະ. ຜ່ານໄປແລ້ວກໍບໍ່ຢາກອະທິບາຍຫຍັງຫຼາຍນະ. ເອົາ ອະທິບາຍຄ່າວໆໃຫ້ກັນຟັງກໍໄດ້. ເອົາ ຄ່າວໆກໍຄື ເຮົາກຳລັງແບບ ຊິວ່າແນວໃດ ເລີ່ມຕົ້ນ. ເລີ່ມຕົ້ນກໍຄືແຕ່ກີ້ນະ ອາລິດຂາຍເຄື່ອງອອນລາຍເນາະ, ສ່ວນຫຼາຍມີແຕ່ຂາຍຢູ່ເຮືອນ ຢູ່ເຮືອນເຮົາແດ່ ແລ້ວກະມາຂໍຢູ່ເຮືອນປ້າ. ບັດນີ້ກະແບບຂາຍເຄື່ອງກະຊິເບິດແລ້ວແຫຼະ. ຈະເອົາລັອດໃໝ່ມາ ເຫັນຄົນຮູ້ຈັກໂພສລົງວ່າໃຫ້ເຊົ່າຮ້ານອີ່ຫຍັງຕ່າງໆຫັ້ນນະ, ເຮົາກໍໄປຫາເພິ່ນເລີຍ ວ່າຮ້ານທີ່ເພິ່ນຈະໃຫ້ເຊົ່ານະ ໃກ້ຕະຫຼາດ ໃກ້ບ່ອນກິດຈະການເກົ່າເຮົາ ຂາຍເຄື່ອງໄຟຟ້າຫັ້ນແຫຼະ ໃກ້ຕະຫຼາດເລີຍຊີ້ນະ. ກໍເລີຍຕົກລົງປົງໃຈເຊົ່າ. ທຳເລມັນກໍດີວ່າຊີ້ຊະ. ທຳເລກໍໂອເຄຫັ້ນແຫຼະ, ເຮົາກໍບໍ່ໄດ້ຄິດເຜື່ອໃຈໄວ້ວ່າມັນຊິເປັນແບບນີ້ຫັ້ນນະ, ເພາະວ່າເຂົາກໍໜ້າຈະໝັ້ນໃຈສຸດໆແຫຼະ ເຂົາຈຶ່ງໂພສລົງຫັ້ນເນາະ. ແຕ່ກະບັດຕົກລົງກັນຊິເຊົ່າຫຍັງແລ້ວ ເຮົາຈ່າຍເງິນໄປ 90% ແລ້ວ ເຮົາກະເລີຍແບບສັ່ງເຄື່ອງສັ່ງຂອງມາແຕ່ຈີນຫັ້ນແຫຼະ, ພວກອຸປະກອນແຕ່ງຮ້ານອີ່ຫຍັງຕ່າງໆ ຈົນແບບຈອງສັ່ງບິວອິນອີ່ຫຍັງມາແລ້ວ. ບັດທີນີ້ເຂົາກະຂົນເຄື່ອງອອກປະມານອີກທິດໜຶ່ງ ແລະເຂົາວ່າໃຫ້ເຮົາເຂົ້າໄປຢູ່ເລີຍຊີ້ນະ, ເຂົ້າໄປຕົກແຕ່ງ ໄປອະນາມອກອະນາໄມ. ບັດນີ້ມື້ອື່ນເຊົ້າມາໂທມາວ່າແບບ ບໍ່ໄດ້ໃຫ້ເຊົ່າເລີຍເດີ ຫຍັງຫັ້ນນະ. ເຮົາກໍຈົນແບບສະຕັນໄປເລີຍວ່າ ເອົ້າ ສິ່ງທີ່ກູວາງແຜນໄວ້ທັງເບິດເດຊັ້ນຊີ້ນະ ຊິເຮັດແນວໃດ? ຄືມາເວົ້າງ່າຍແທ້ ຄືມາແບບປີດງ່າຍແທ້ຫັ້ນນະ. ຕອນເຮົາເວົ້າວ່າຊິເຊົ່າກະຖາມຄັກແນ່ເລີຍໄດ໋ວ່າ ໄດ້ລົມກັນຄັກແນ່ລະບໍ່? ເອື້ອຍເພິ່ນສັນຍາບໍ່? ເອື້ອຍເພິ່ນ ເອື້ອຍຜູ້ເຈົ້າຂອງຫັ້ນໃຫ້ເຊົ່າບໍ່ຊີ້ນະ. ກໍຂໍຕໍ່ລາຄາ ຕໍ່ລອງລາຄາອີ່ຫຍັງຫັ້ນແຫຼະ, ເພິ່ນກໍວ່າ ລາຄານີ້ຕະຫຼອດໄປ ບໍ່ມີການປ່ຽນແປງແນ່ນອນນ້ອງ ວ່າຊັ້ນນີ້ນະ. ເຮົາກໍແບບ ເຮົາກໍບໍ່ໄດ້ເຜື່ອໃຈຫັ້ນນະ, ກໍບໍ່ຄິດວ່າມັນຊິເປັນແບບນີ້ຫັ້ນນະ, ເຮົາກໍສະຫຼ້າໃຈເອງຫັ້ນແຫຼະ. ເຂົາກໍບໍ່ໄດ້ເຮັດສັນຍົງສັນຍາໃຫ້ເຮົາຫັ້ນນະ, ເພາະວ່າເຂົາເວົ້າວ່າບໍ່ມີການປ່ຽນແປງ ເຮົາກໍເຊື່ອໃຈຊີ້ເດ. ເພາະວ່າເປັນຄົນຮູ້ຈັກ. ຄົນຮູ້ຈັກ ເຂົາກໍມີໜ້າມີຕາໃນອັນນີ້ແຫຼະ, ສັງຄົມ. ຄົນໃຫຍ່ຄົນໂຕຫັ້ນແຫຼະ. ກໍເລີຍວ່າ ເຂົາວ່າບໍ່ໃຫ້ເຊົ່າເລີຍເດີຊີ້ນະ. ທາງອ້າຍທາງເອື້ອຍເພິ່ນບໍ່ຮູ້ຈັກ ທັງໆທີ່ເຮົາແບບ ເຂົາກໍຮູ້ຈັກຫັ້ນແຫຼະ. ຄ້າຍໆຄື ແຕ່ເຂົາກໍບ້ຽນຫັ້ນນະ ເຂົາປະຕິເສດດື້ໆຫັ້ນນະ ແລະຫາເຫດຜົນມາວ່າ ເອື້ອຍອ້າຍບໍ່ຮູ້ ທັງໆທີ່ຮູ້. ຄັນວ່າງ່າຍໆກໍຄື ໜ້າຈະມີຄົນທີ່ໃຫ້ລາຄາສູງກວ່າເຮົາ ຫຼືວ່າຄົນທີ່ເຂົາຢາກເອົາ ແມ່ນໆ ເບິດຫ້ອງຫັ້ນ. ແມ່ນ ເພາະວ່າໃນຫ້ອງທີ່ເຮົາເຊົ່າມັນເປັນສາມຫ້ອງ ແລະບັດນີ້ຫ້ອງທີໜຶ່ງຫັ້ນ ລາວຂັ້ນໃຫ້ນ້ອງສາວລາວ ໃຫ້ເຮັດຮ້ານຫຍັງນີ້ແຫຼະ. ແລະນ້ອງສາວລາວລະຊິເຊົ່າ ແລ້ວກະປ່ອຍຮ້ານຕໍ່ ໂດຍທີ່ເພິ່ນໃຫ້ເຫດຜົນວ່າ ໂດຍທີ່ບໍ່ໄດ້ຖາມເອື້ອຍອ້າຍຜູ້ເປັນເຈົ້າຂອງຫັ້ນນະ. ເຮົາພັດ ເອົ້າ ແນວນີ້ກໍໄດ້ບໍຊີ້ນະ. ເຮົາກໍທຳໃຈບໍ່ໄດ້ ເພິ່ນຊິທຳໃຈໄດ້ກໍປະມານທິດປາຍຫັ້ນນະ. ກໍຮ້ອງໄຫ້ເສຍນ້ຳຕາ ເພາະວ່າເຮົາລົງແຮງລົງໃຈໄວ້ແລ້ວເດ ແມ່ນບໍ່? ເຮັດທຸລະກິດຢ່າງໃດຢ່າງໜຶ່ງ ເຮົາລົງທຶນບໍ່ແມ່ນໜ້ອຍ ແມ່ນບໍ່ທຸກຄົນ? ແມ່ນ. ເພາະວ່າອາລິດເພິ່ນເຫຼືອໃຈ ຈອງ ຈອງ ອາລິດເຫຼືອໃຈ ໄປເອົາເຄື່ອງ ຊື້ອຸປະກອນມາແຕ່ຈີນ ຈອງສ້າງບິວອິນ ທຸກຢ່າງມັນມີຄ່າໃຊ້ຈ່າຍ ຈົນແບບມ້ຽນຮ້ານ ແລ້ວກະປະກອບໃສ່ ແລ້ວກະຄືເປີດຮ້ານໄດ້ເລີຍ. ບັດນີ້ເຮົາບໍ່ມີຮ້ານແລ້ວເດ ເຮົາກໍເລີຍສະຕັນໄປເລີຍນະ ກໍເລີຍໄຫ້ໂທຫານາງອາລິຕາ ເພາະວ່າຕອນຊິເປີດຮ້ານນະ ປະກາດເບິດທຸກຄົນເລີຍວ່າ ເຮົາຊິເປີດຮ້ານ ເປີດຮ້ານ ຊິເປີດຮ້ານ ມາຫາເຮົາແດ່ເດີຊີ້ນະ ຊິມີໜ້າຮ້ານແລ້ວ ເພາະວ່າແຕ່ກີ້ກໍມີແຕ່ຂາຍອອນລາຍເດ ບໍ່ໄດ້ມີໜ້າຮ້ານ. ກໍເລີຍບອກເບິດທຸກຄົນ ອ້າຍເອື້ອຍນ້ອງໝູ່ຄູ່ ເຮົາຊິເປີດຮ້ານແລ້ວເດີ ຢູ່ຈຸດນີ້ຈຸດນີ້ ອີກທິດໜຶ່ງວ່າຊັ້ນເດ. ສຸດທ້າຍມາບ້ຽນປຶບ ແລ້ວກໍບໍ່ມີ ເສຍໃຈ ບໍ່ມີເນາະ ແບບຕອນນັ້ນ ຄວາມຝັນພັງທະລາຍວ່າຊີ້ຊະ ສິ່ງທີ່ຄາດຫວັງໄວ້ນີ້ກໍຄືລົ້ມເບິດ. ນັ້ນແຫຼະ ຄິດຫຍັງບໍ່ອອກ ກໍເລີຍວ່າ ທາງຍ່າເຂົາກໍອີ່ຕົນຫຍັງຫັ້ນແຫຼະ ເພາະວ່າເຮົາ ກ່ອນເຮົາຊິເຊົ່າຫຍັງ ເຮົາກໍປຶກສາຍ່າແລ້ວ ຍ່າກໍວ່າ ຮູ້ຈັກ ເຂົາບໍ່ເປັນຄົນຍາກດອກ ອີ່ຫຍັງຕ່າງໆນະ ລາວກໍເປັນຄົນວ່າແບບນີ້ນະ ແຕ່ສຸດທ້າຍແລ້ວກໍ ເຂົາກໍເປັນແບບນີ້ຫັ້ນນະ. ແລ້ວລາວກໍນອຍຄືເຮົາຫັ້ນແຫຼະ ເພາະວ່າລາວກໍບໍ່ຄິດວ່າເຂົາຊິເຮັດກັບເຮົາແບບນີ້ຫຍັງຫັ້ນນະ. ແລ້ວລາວກໍ ມີແຜນວ່າຄັນເຮົາຊິເຮັດອີ່ຫຼີກໍຄືລາວມີດິນຢູ່ແຄມທາງ ໜຶ່ງກໍຄືຕະຫຼາດແລງ ສອງກໍຄືແຄມທາງນີ້ແຫຼະ ວົງວຽນເຊໂນນີ້ເນາະ ບ່ອນຂ້າງຮ້ານນ້ອຍໆ ແລກປ່ຽນນີ້ແຫຼະ ແລະເພິ່ນກໍໃຫ້ເລືອກເອົາ ໃຫ້ເລືອກເອົາວ່າເຮົາຊິຢູ່ບ່ອນໃດ ເຮົາກໍເລີຍເລືອກຢູ່ຈຸດນີ້ ຢູ່ແຄມທາງບ່ອນວົງວຽນໃນຕົວເມືອງນີ້ແຫຼະ ຢູ່ບ່ອນຕະຫຼາດນະ ກໍມັກຢູ່ ແຕ່ເຮົາມັກບ່ອນນີ້ຫຼາຍກວ່ານະ ມັນຊິຢູ່ໄດ້ເບິດມື້ ຢູ່ຕະຫຼາດແລ້ວມັນຊິມີກຳນົດເດ້ ເປີດຮ້ານ ແມ່ນ ປິດຮ້ານອີ່ຫຍັງຫັ້ນນະ ຖ້າສົມມຸດເຮົາຢູ່ເດິກຢູ່ຫຍັງມັນກໍຊິຫັ້ນແຫຼະເນາະ ມັນບໍ່ເໝາະປານໃດ ເຮົາກໍເລີຍມາຢູ່ແຄມທາງນີ້. ແລ້ວກໍຊິໄດ້ເລີ່ມຕົ້ນຈາກສູນວ່າຊິຊະ ເລີ່ມຕົ້ນຈາກສູນເລີຍ ເລີ່ມຕົ້ນຈາກສູນເລີຍ ຂະໜາດຍັງບໍ່ໄດ້ເຮັດອີ່ຫຍັງນະ ເບິດເກືອບ 200,000 ບາດ ເດືອນນີ້ນະ ນີ້ ມາ ດຽວເຮົາຊິພາມາເບິ່ງວ່າເປັນຈັ່ງໃດ ມາຍ່າງເລາະ ຫາກະເບິ່ງ ຊິເອົາປະມານແບບຮ້ານໃຫ້ເບິ່ງ ປະມານຈັກແມັດຄູນຈັກແມັດກໍຮ້ານ? 6 ຄູນ 15 ແມັດ ກໍຍາວເຕີບ ເປັນຮ້ານຂາຍເສື້ອຜ້າ ຍາວລົງລຸ່ມເນາະ ຫົກ ກໍປະມານລັອກໜຶ່ງຂອງນີ້ແມ່ນບໍ່? ແຕ່ສ່ວນທີ່ເຫຼືອນີ້ລາວກໍຊິສ້າງເລີຍບໍ່? ເປັນທາງເຂົ້າ ເປັນທາງເຂົ້າ ເພາະວ່າທາງຫຼັງຫັ້ນຍາວແຮງ ບໍ່ໄດ້ສຸດແຕ່ເທົ່ານີ້ ສຸດລົງໄປອີກປະມານເຄິ່ງໜຶ່ງ ຮ້ານຂອງຕົວ ນີ້ ບໍ່ ແບບດິນ ຄືວ່າຮ້ານຊະດອກ ປ້າເປັນທາງເຂົ້າ ແບບສົມມຸດໃນຕໍ່ໄປກະມີເງິນມີຄຳກະຖົມດິນ ແລ້ວກະເຮັດໂກດົງໂກດັງໃສ່ຊີ້ນະ ເພາະວ່າດິນມັນກວ້າງ ມັນກໍຢູ່ໃນໂຕເມືອງຫັ້ນນະ ຕອນນີ້ກໍຍັງບໍ່ມີງົບ ກໍເລີຍ ເຮັດສ່ຳເຮົາ ເຮັດສ່ຳເຮົາເຮັດກ່ອນ ເຮັດຕາມກຳລັງເຮົາຊີ້ຊະ. ນີ້ຮ້ານເຮົາ ອາລິດຊັອບນີ້ເດ້ ໜ້າຮ້ານນີ້ກໍຈະເປັນແບບນີ້ ກະຈົກ ຂະໜາດຈ້າງໃຫ້ເຂົາອອກແບບຊື່ໆນີ້ຍັງເກືອບ 10,000 ບາດເລີຍທຸກຄົນ ເກືອບໝື່ນ. ຕອນນີ້ເຮົາກຳລັງຕັ້ງເສົາ ວັນທີ 22 ມື້ກີ້ນີ້ 3 ມື້ກ່ອນ ເຮົາໄດ້ຕັ້ງເສົາເດ້ ເສົາເອກເສົາໂທບໍ່ເຂົາເວົ້າ ເຮົາກໍມາບໍ່ທັນ ເຈົ້າຂອງຮ້ານມາບໍ່ທັນ ມາບໍ່ທັນ ກໍເລີຍໃຫ້ຊ່າງແບບເປັນອັນນັ້ນໃຫ້ເລີຍ ເປັນຜູ້ຮັບເລີຍເນາະ. ມີພະມີຫຍັງມາຂ້າງໃນບໍ່? ບໍ່. ເຮົາເຮັດແຕ່ເຮົາເອງເນາະ ໄຕ້ທູບໄຕ້ທຽນ ຕັ້ງຂັນຫ້າ ໄຕ້ທູບໄຕ້ທຽນ ຂໍພໍຂໍພອນ ເພິ່ນກໍຂຸດຫຼຸມແລ້ວເນາະ ຂຸດຂຸມ ແປດຂຸມ ເພື່ອຈະໃສ່ເສົາ. ແມ່ນ ເພື່ອຈະໃສ່ເສົາ. ຂ້າງນີ້ກໍແມ່ນບໍ່? ຂ້າງນີ້ກໍແມ່ນ ເຂົາອັດໄວ້ຍ້ອນວ່າເຫຼັກລາງຢູ່ໃນນີ້ເບິດເດ້ ອັດໄວ້ບໍ່ໃຫ້ຄົນເຫັນ ບໍ່ໃຫ້ຄົນເຫັນ ແລ້ວກໍຢ້ານຂີ້ຫຼົງຂີ້ລັກ. ດຽວຕັ້ງເສົາຕົວນີ້ເດ້. ໂອ້ ເສົາຕົວນີ້ບໍ່ທີ່ຕັ້ງນະ? ແມ່ນ ອີກສອງສາມມື້ແລ້ວເຂົາກໍມ້າງເບິດເລີຍ ພວກຫຼັງຄົງຫຼັງຄານີ້ ເພາະວ່າມັນດອກແລ້ວເດ້. ມັນກະ 10 ປາຍປີແລ້ວ. ມັນດອກຫຼືມັນໂດກ? ນັ້ນແຫຼະ ກໍຢາກໃຊ້ງານ ບໍ່ຢາກໄດ້ເລີຍແຫຼະນະ. ສຸດທ້າຍກໍຈັ່ງໃດກໍຕ້ອງໄດ້ມ້າງຢູ່ແລ້ວນະ. ປະມານນີ້ແຫຼະທຸກຄົນ. ສຸດຂອບຄຸນເພິ່ນນີ້. ງົບປະມານເທົ່າໃດຮ້ານ? ງົບ 5 ຫາ 6 ແສນ ບໍ່ເກີນ 6 ແສນ. ບໍ່ເກີນ 6 ແສນ ເຄິ່ງລ້ານວ່າຊີ້ຊະ. ຄຶ່ງລ້ານບາດ ຄຶ່ງລ້ານ ງົບຄຶ່ງລ້ານບາດ. ແມ່ນ ຫຼັງຄາຊື່ໆກໍຍັງ 150,000 ນະ ຍັງບໍ່ລວມອຸປະກອນ ເຫຼັກລາງຕ່າງໆ. ຂະໜາດນີ້ຍັງເບິດ 200,000 ແລ້ວບັດນີ້. ເອີຍ ຍັງບໍ່ທັນເປັນຮູບເປັນຮ່າງ. ແມ່ນ ຫາກໍຊື້ອຸປະກອນມາ ຫາກໍຊື້ແບບພວກປູນ ກະດິນບລັອກ. ຄາດວ່າປະມານໃຊ້ເວລາຈັກເດືອນ? ກະພະຍາຍາມເລັ່ງໃຫ້ສ້າງ ຢາກໃຫ້ເປີດໃນພາຍໃນປີນີ້. ປີນີ້ ປີນີ້ໃຫ້ມັນແລ້ວ. ປີນີ້ກໍເຫຼືອອີກ 2 ເດືອນເດ້. ແມ່ນ ກໍເຫຼືອອີກ 2 ເດືອນ ຊ່າງວ່າຮັບປະກັນວ່າແລ້ວຊີ້ນະ. ປີນີ້ກໍໃຫ້ມັນແລ້ວເບິດ ປີໜ້າກໍຄືເອົາເຄື່ອງເຂົ້າມາຂາຍເລີຍ. ຄືອາລິດຢາກແບບວ່າ ຄວາມໝາຍວ່າປີໃໝ່ສາກົນນີ້ຢາກໃຫ້ໄດ້ຂາຍເນາະ. ແມ່ນໆ ເພາະວ່າຊ່ວງປີໃໝ່ສາກົນນີ້ ຢາກໃຫ້ໄດ້ຂຶ້ນ ຢາກໃຫ້ໄດ້ຂາຍ ຖືວ່າບໍ່ໄດ້ຂາຍກໍຂໍໃຫ້ໄດ້ຂຶ້ນໃຫ້ມັນແລ້ວເບິດ. ແມ່ນ ທີ່ຈິງທຳເລບ່ອນນີ້ຫັ້ນ ແຕ່ກີ້ຫາມີແຕ່ຮ້ານເສື້ອຜ້າເດ້ ມີແຕ່ຮ້ານເສື້ອຜ້າ ຮ້ານຕູ້ແກ້ວ ແຕ່ວ່າຈັກໄປທາງໃດເບິດເນາະ. ແມ່ນ ເພາະຂາຍແຕ່ສະໄໝແຕ່ກີ້ເດ້. ແຕ່ກີ້. ດຽວນີ້ຫັ້ນ ຄັນຂາຍແຕ່ໜ້າຮ້ານຢ່າງດຽວ ເຮົາໄປບໍ່ລອດ. ເຮົາຕ້ອງເພິ່ງທາງອອນລາຍແດ່ຫັ້ນນະ ໃຜກະຫັ້ນແຫຼະ. ສະໄໝແຕ່ກີ້ບໍ່ມີຜູ້ເປັນນະ ເລື່ອງໄລຟ໌ສອກໄລຟ໌ສົດ. ໂອ້ ເຮັດຮ້ານກໍສ່ຳເຮືອນຫຼັງໜຶ່ງເນາະ. ຊິເຮັດຈັກ ມີຫ້ອງນອນບໍ່ ຫຼືວ່າເຮັດແບບໃດ? ບໍ່ມີຫ້ອງນອນ ເພາະວ່າເຮົາຢາກໃຊ້ພື້ນທີ່ໃຫ້ມັນຄຸ້ມ. ຫ້ອງນ້ຳ ຖ້າເຮັດຫ້ອງນອນມັນກໍຈະຂັນ ມີແຕ່ຫ້ອງນ້ຳຢ່າງດຽວ. ມີແຕ່ຫ້ອງນ້ຳຢ່າງດຽວ ຫ້ອງໂລ່ງ ແລ້ວກໍເປັນຫ້ອງນ້ຳ ແລ້ວກໍຂັ້ນ ຫ້ອງໂລ່ງ ຂັ້ນເຄິ່ງໜຶ່ງ ຂັ້ນແບບຂັ້ນເຄິ່ງໜຶ່ງ ເພາະເປັນສາກໄລຟ໌ສົດຫຍັງຕ່າງໆນະ. ແລ້ວກໍບ່ອນສະຕັອກເຄື່ອງ ໜ້າຮ້ານກັບທາງຫຼັງກໍເປັນບ່ອນສະຕັອກເຄື່ອງກັບບ່ອນສາກໄລຟ໌ສົດ. ຄິດວ່າຊິມີຫ້ອງຂັ້ນໄວ້ນອນໄວ້ ແຕ່ກໍນອນກໍໄດ້ ນອນກໍໄດ້ ແຕ່ ແບບປູນອນເນາະ. ແມ່ນ ປູນອນ ເພາະວ່າຮ້ານກວ້າງເຕີບ 6 ຄູນ 15 ເດ້. ກໍສ່ຳເຮືອນຫຼັງນ້ອຍໜຶ່ງແຫຼະ. ແລະ ບັດນີ້ຄັນອາລິດມີຮ້ານມີຫຍັງກໍຊິໄດ້ມານອນນຳເພິ່ນຢູ່ ມາເຝົ້າຮ້ານເພິ່ນນີ້ແຫຼະ. ຊິບໍ່ໄດ້ລົບກວນເພິ່ນຢູ່ເຮືອນແລ້ວ ເພາະວ່າເຮືອນເພິ່ນກໍເກງໃຈເນາະ ມີສາມຫ້ອງນອນ. ນອນຢູ່ຮ້ານເລີຍ. ກໍໄດ້ນະ ນັ່ງຫຼິ້ນນັ່ງກິນຢູ່ຮ້ານກໍໄດ້. ພໍ່ແມ່ອ້າຍເອື້ອຍນ້ອງຢາກມາແວ່ກໍສະດວກສະບາຍ ເພາະເປັນຮ້ານຂອງເຮົາເອງເດ້. ບາງທີເພິ່ນມາກໍຢູ່ເຮືອນປ້າເຮືອນຫຍັງ ເພິ່ນກໍເກງໃຈ ເພິ່ນກໍບໍ່ຄ່ອຍໄດ້ມາແວ່. ແມ່ນໆ. ບັດນີ້ເຮົາມີຮ້ານເປັນຂອງຕົວເອງກໍໂອເຄ ແຕ່ກໍເປັນດິນຂອງຍ່າຄືເກົ່າຫັ້ນແຫຼະ ກໍໃຫ້ຢູ່ຫັ້ນແຫຼະ ກໍບໍ່ໄດ້ເສຍຄ່າເຊົ່າ ມີແຕ່ໃຫ້ເຮົາຫັ້ນຫາເງິນມາເຮັດຮ້ານເອງຫັ້ນແຫຼະ. ນັ້ນແຫຼະ. ຊິໄດ້ຢືມອາລິຕາແລ້ວມາເຮັດນີ້. ວ້າ ຕອນນີ້ມີຢູ່ 2000. ສະໜັບສະໜູນ ຢາກຊ່ອຍປັດຈຸປັດໄຈໜ້ອຍໜຶ່ງກໍໄດ້. ບໍ່ຕາຊ່າງ ພຸ້ນແຫຼະ ບັດຂຶ້ນຫ້າງ ບັດຂຶ້ນຮ້ານພຸ້ນແຫຼະ ບາງເທື່ອໃສ່ຊອງໃສ່ຫຍັງ ມັດແຂນຮ້ານໃໝ່ເດີ ເຮືອນໃໝ່ເດີ. ເຮົາບໍ່ປະຕິເສດ. ເອົາຕາຊ່າງກັນເລີຍ. ຂອບໃຈຫຼາຍໆ ເຜື່ອຈະ ຊ່ວງນີ້ໃຫ້ ໃຫ້ກຳລັງໃຈກໍພໍແລ້ວ. ປະມານນີ້ແຫຼະທຸກຄົນ. ກໍດີໃຈນຳເອື້ອຍເນາະ ທີ່ເອື້ອຍເປັນຜູ້ໃຫຍ່ຂຶ້ນຫຼາຍເຕີບວ່າຊີ້ຊະ ທຽບກັບການ ລູກໜຶ່ງນະ ບໍ່ເປັນຜູ້ໃຫຍ່ແລ້ວນະ ມັນຕ້ອງເປັນ ແຕ່ວ່າທຽບກັບການຢູ່ນຳກັນແຕ່ກ່ອນຫັ້ນນະ ຄົນໃຫຍ່ກວ່າອາລັນອີກໄດ໋ ດຽວນີ້ນະ ຄວາມຄິດຄວາມຫຍັງຫັ້ນນະ. ເຮົາຢູ່ໃນສັງຄົມທີ່ມັນຕ້ອງແຂ່ງຂັນນະ ເຮົາກໍຕ້ອງເກັ່ງຫັ້ນນະ. ຄືມາຢູ່ແລກໆ ຄ່ະ ຄົນລະບ້ານຄົນລະເມືອງ ມັນກັບສັງຄົມມັນຕ່າງກັນເດ້ທຸກຄົນ. ຕອນມາຢູ່ ດົງເຫັນມັນກໍຢູ່ນ້ອຍໆ. ຕອນມາຢູ່ແລກໆ ຄ່ະ ເປັນຈັ່ງໃດ? ຕອນທີ່ເພິ່ນອອກຈາກຄອບຄົວແລ້ວມາຢູ່ແລກໆ ເປັນຈັ່ງໃດ? ກໍແບບກໍງົງຫັ້ນນະ ຢູ່ທີ່ເຂົາກໍຊິໄວກວ່າ ທຸກສິ່ງທຸກຢ່າງຕ້ອງໄວ ແລ້ວກໍແຂ່ງຂັນ ຕ້ອງໄວ ແລ້ວກໍແຂ່ງຂັນຫາເງິນ. ໃຈເດ້ສະ ຕ້ອງແຂງແມ່ນບໍ່? ໃຈຕ້ອງແຂງຕ້ອງສູ້ ຈາກທີ່ເຄີຍອາຍເຄີຍຫຍັງ ບໍ່ເປັນນັ້ນບໍ່ເປັນນີ້ກໍຕ້ອງເປັນ. ບໍ່ຕ້ອງເວົ້າ ບໍ່ເປັນ ມັນຕ້ອງເປັນ. ຂຶ້ນສຽງໜ້ອຍໜຶ່ງກໍໄຫ້ ແຕ່ກ່ອນ ແລ້ວດຽວນີ້ເດ້? ດຽວນີ້ກໍຄັນຂຶ້ນສຽງໃສ່ຫຼາຍກໍໄຫ້ຄືກັນ. ແຕ່ກໍຊິມີຄວາມອົດທົນຫຼາຍກວ່າເກົ່າຫັ້ນນະ. ເປັນຜູ້ໃຫຍ່ຫຼາຍຂຶ້ນເນາະ ເພາະວ່າເພິ່ນກໍລູກໜຶ່ງແລ້ວ. ແມ່ນໆໆ. ເຮົາຄວາມໝາຍວ່າເຮົາແບກຮັບພາລະຫຼາຍຢ່າງ. ແມ່ນ ເຮົາຊິມາໃຈອ່ອນໃຈຫຍັງຄືແຕ່ກີ້ບໍ່ໄດ້ແລ້ວ. ແຕ່ກໍມີຢູ່ ມີຢູ່ໃນຊ່ວງທີ່ອ່ອນແອ ແຕ່ກໍດົນໆເທື່ອອ່ອນແອ ແລ້ວກໍກັບມາສູ້ໃໝ່. ຊີວິດເຮົາມັນຕ້ອງສູ້ຕໍ່ໄປ. ແມ່ນ. ເຮົາກໍເຫັນເອື້ອຍ ກໍຊິເອົາເອື້ອຍເປັນແບບຢ່າງນີ້ແຫຼະ ແຕ່ວ່ານ້ອງກໍຊິໄປກ່ອນ. ເອື້ອຍກໍບອກໄດ້ວ່າ ຄືບໍ່ເຮັດແບບນັ້ນແບບນີ້ ແບບນີ້ແບບນັ້ນ. ແບບເຮົາຢູ່ນີ້ແຫຼະ ເຮົາຊິຮູ້ວ່າທຸລະກິດມັນໄປແບບໃດຫັ້ນນະ ບັດນ້ອງເຮົາພັດຍັງບໍ່ທັນໂລກ ກໍເລີຍແບບເພິ່ນຍັງມີຄວາມຄິດເປັນຂອງຕົວເອງຢູ່ ແບບຢາກເອົາໃນແບບຂອງເພິ່ນຫັ້ນນະ. ກໍເລີຍຢ່າຊະ ເຮົາບອກໄດ້ເຮົາກໍບອກ. ແມ່ນ ເຮັດຕາມ ບໍ່ເຮັດຕາມກໍອີກຢ່າງໜຶ່ງ ແຕ່ເຮົາບອກໄດ້ເທົ່າທີ່ເຮົາຮູ້. ລາຄາຄຳຄູ່ມື້ນີ້ ເອີຍ ຂົນລຸກ ຂົນລຸກ. ບໍ່ຕົ້ນບໍ່ໂຕເຫຼືອ 2 ສະຫຼຶງ. ຄັນວ່າແຕ່ກ່ອນເນາະ ຫາເງິນເປັນແຫຼະ ຊື້ເກັບໄວ້ກໍຄືຊິດີ ແຕ່ໃຜຊິຄິດວ່າມັນຊິຂຶ້ນຂະໜາດນີ້ຫັ້ນນະ. ແມ່ນ ໂອ້ຍ ຂະໜາດເຈົ້າຂອງຮ້ານຄຳແທ້ໆ ເຂົາກໍຍັງບໍ່ຄິດ. ນັ້ນແຫຼະ. ຂະໜາດຍ່າເຮົາແທ້ໆ ລາວເຮັດກັບຄຳມາຕະຫຼອດຊີວິດລາວ ລາວກໍຍັງແບບກະເອົາບໍ່ໄດ້ຫັ້ນນະ. ສະຖິຕິໂລກເລີຍແຫຼະເນາະ. ແມ່ນ ແຕ່ມັນກໍລົງແລ້ວໃດ໋ ແຕ່ກີ້ຫາ 72 ດຽວນີ້ຫາລົງແລ້ວ ລົງປະມານ 65 ມັ້ງ. ໃຜ? ອີເມໂທມາ ຮັລໂຫຼ. ໄດ້ລູກອອກມາແລ້ວ. ບໍ່ໄດ້ໃຫ້ອອກ ໃຫ້ມັນນອນນຳເຮົາ. ເດ້ ອາລິດໃຫ້ເຮົານອນ. ພາອາທີຂີ່ສະໄລເດີ ຊິໄປນາຊາຍ. ໄປວັດນຳແມ່ ໄປວັດນຳແມ່. ບໍ່ໄດ້ໄປ ມື້ໜ້າຈັ່ງໄປ. ເມື່ອກີ້ນີ້ແມ່ໂທມາເນາະທຸກຄົນ ເພາະວ່າເພິ່ນເປັນຫ່ວງເນາະ ອາລິຕາຂັບລົດມາຜູ້ດຽວເດ້ ອາລິຕາເອົາລົດ ຂັບລົດເກັງມາຫັ້ນແຫຼະ. ແລ້ວບັດນີ້ມັນຄ່ຳແລ້ວ ແມ່ຕາກໍໂທຫາວ່າ ເປັນຈັ່ງໃດ ມາບໍ່ ຫຼືຢູ່ຈັ່ງໃດນະ. ແລະອາລິດຫັ້ນ ເພິ່ນຢາກໃຫ້ອາລິຕາຫາຢູ່ຫຼິ້ນນຳ ກໍເລີຍວ່າ ເອົ້າ ຊິຢູ່ນຳເພິ່ນຄືນໜຶ່ງ ມື້ອື່ນຈັ່ງຊິກັບເນາະ. ແຕ່ກະຊິໄປຫານັດໝູ່ນັດຫຍັງ ຊິຖ່າຍຄລິບອີກຄລິບໜຶ່ງ ແຕ່ວ່າຄລິບນີ້ຫາແມ່ນຄລິບທີ່ເຮົາມາເວົ້າກ່ຽວກັບຮ້ານຂອງອາລິດ ທີ່ວ່າເພິ່ນຈະເປີດຮ້ານ ທີ່ວ່າເພິ່ນຕັ້ງຮ້ານ ຈະເປີດຮ້ານໃໝ່ ມີຮ້ານເປັນຂອງຕົວເອງ ນີ້ເນາະ. ກໍດີໃຈນຳເອື້ອຍເນາະທຸກຄົນ ມີແຕ່ເຮົາກໍຊິຂໍລາໄປກ່ອນເດີ ຊິໄປນັດພົບໝູ່ຄູ່ຢູ່ເຊໂນນີ້ແຫຼະ. ຝາກທຸກຄົນ ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ທີ່ສຳຄັນຝາກເບິ່ງໂຄສະນາແດ່. ຖ້າໃຜທີ່ຢາກສະໜັບສະໜູນ ຫຼືວ່າຢາກຊ່ອຍ ຢາກຊັບພອດຜູກແຂນອາລິດ ໃນມື້ທີ່ຈະຂຶ້ນຮ້ານໃໝ່ກະຄ່ອຍວ່າກັນໃໝ່ເນາະ. ໂອເຄ ບາຍບາຍ ອາລິດຂອບໃຈທຸກຄົນນະ. ບາຍບາຍ ຂອບໃຈຈ້າ ນະຄະ. ຄົນລະໝື່ນ ຄົນລະພັນກໍໄດ້. ພໍຫຼິ້ນວ່າຫົວຊື່ໆເດີທຸກຄົນ. ເວົ້າຈິງ ແຕ່ວ່າເວົ້າຫຍອກໄດ້ແທ້ກໍເອົາເດີ. ເອີ ໄດ້ແທ້ເອົາ ເອົາຈິງດ້ວຍ. ຕ້ອງໃຫ້ພີ່ອັນນັ້ນນະ. ໄມ່ມີວ່າແບບ ບໍ່ເປັນຫຍັງ ຕ້ອງໃຫ້ພີ່ ເປັນຫຼາຍ ໆ. ຕ້ອງໃຫ້ພີ່ອັນນັ້ນເດ້. ຮະ ພີ່ໃດ? ພີ່ຢູ່ໄທເດ້. ພີ່ຄະ ຊ່ວຍໜູໜ່ອຍຄ່ະ. ບາຍບາຍ.